ສະບາຍດີພີ່ນ້ອງເນາະ ມິດຮັກທຸກຜູ້ທຸກຄົນ FC ແລະບໍ່ FC ພີ່ນ້ອງເນາະ ຜູ້ຕິດຕາມ ຜູ້ເຂົ້າເບິ່ງຢູທູບ ຊ່ອງຢູທູບບ່າວເອນ້ອຍແຊນແນວເນາະ. ມື້ນີ້ບ່າວເອນ້ອຍມາອັບເດດເນາະ ວ່າຈະເປັນຜ່ານເພຈເຟສບຸກບ່າວເອນ້ອຍ ຫຼືວ່າຊ່ອງຢູທູບເນາະ ອັບເດດສາລາໂຮງທຳຫຼັງໃໝ່ວັດພະທາດໂພນເນາະ. ຕອນນີ້ກຳລັງປະມານ 50% ເທົ່ານັ້ນເນາະ ທາງຂຶ້ນກັບຫົວອັນພະຍານາກເນາະ ຕິດລາຍເສົາພີ່ນ້ອງເນາະ ຖືວ່າໃກ້ 50% ແລ້ວເນາະ ຕິດລາຍເສົານີ້ພີ່ນ້ອງ ຖືວ່າຄ່າວໆເນາະ ສັດທານາວາດເນາະ ຕ່າງເມືອງຕ່າງແຂວງຕ່າງປະເທດເພິ່ນເນາະ ຄົນຫຼັ່ງໄຫຼເຂົ້າມາວັດທາດໂພນ ສົນໃຈມາກິນ ມາໂມທານ ມາຕໍ່ຍອດ ຫຼືວ່າມາບໍລິຈາກເນາະ ສ້າງສາລາໂຮງທຳຫຼັງໃໝ່ເນາະ. ຕອນນີ້ທາງນາຍຊ່າງເພິ່ນກຳລັງເລັ່ງຢູ່ເພິ່ນເນາະ ເລັ່ງຢາກໃຫ້ແລ້ວເນາະ ພະຍາຍາມ ຕອນນີ້ກຳລັງເລີ່ມຕິດລາຍເພິ່ນເນາະ ລາຍເສົາ ໂອ້ຍ ຍັງບໍ່ທັນສຳເລັດເນາະ ສວຍງາມ ສວຍງາມ. ນີ້ ຢ່າງສວຍງາມ ຊ່າງເພິ່ນເລັ່ງມືຂະໜາດພີ່ນ້ອງເອີຍ ຕອນນີ້ເນາະ ທາງພາຍໃນ ຍັງທາງດ້ານພຸ້ນເນາະ ທາງຂຶ້ນເນາະ ທາງດ້ານໜ້າກຳແພງວັດພະທາດໂພນອັນໃໝ່ເນາະ ເປີດປະຕູໂຂງນີ້ກໍຍັງເລັ່ງມືຢູ່ເນາະ ແຕ່ວ່າຊ່ວງນີ້ກໍຢາກສຶກສາແດ່ພີ່ນ້ອງເນາະ ເພາະວ່າໃນການເກັບກ່ຽວເຂົ້ານາປີເນາະ ຜູ້ບາງຄົນຍັງບໍ່ທັນສຳເລັດ ຜູ້ບາງຄົນກໍຫາກໍແລ້ວເນາະ ພາຍຸເພິ່ນມາດຸຂະໜາດຊ່ວງນີ້. ໂອ້ ເພິ່ນເຮັດລິງລາຍມາຕິດເອົາພີ່ນ້ອງເອີຍເນາະ ຂວດລິງຂວດລາຍ ໂອ້ ຄັກໆໆ ຍັງບໍ່ແລ້ວຄັກເພິ່ນວ່າເນາະ ນາຍຊ່າງເພິ່ນເລັ່ງມືໃສ່ ໄດ້ຫຼາຍເຕີບແລ້ວພີ່ນ້ອງເນາະ.